ບາຍດີຍາດຕິພີ່ນ້ອງ ແລະ ທ່ານຜູ້ຊົມທີ່ເຄົາລົບເນາະ. ມື້ນີ້ກໍມາພົບກັບລຸງສີຕາເຮງເດີພີ່ນ້ອງເດີ. ເອົາ ສະບາຍດີກັນໝົດທຸກຄົນເນາະ, ສະບາຍດີຕອນເຊົ້າ. ດຽວນີ້ກໍປະມານ 11 ໂມງເຊົ້າພີ່ນ້ອງເອີຍ, ແຕ່ວ່າອາກາດກໍມີສະໂນ. ມື້ນີ້ລຸງສີຕາເຮງຊິພາພໍ່ແມ່ພີ່ນ້ອງທ່ານຜູ້ຊົມມາເບິ່ງສະໂນ ແລ້ວກໍຕົ້ນໄມ້ນີ້ນະພີ່ນ້ອງ. ໜາວແລ້ວ ແຕ່ວ່າຫາກບໍ່ຕາຍພີ່ນ້ອງ. ເອົາ ໄປເບິ່ງນຳກັນເນາະ. ນີ້ແລ້ວພີ່ນ້ອງເອີຍ ມາເບິ່ງນຳກັນ ອັນຕົ້ນໄມ້ທີ່ສະໂນຕົກຖົມຢູ່ນີ້ ບໍ່ຍອມຕາຍພີ່ນ້ອງເອີຍ. ເຫັນບໍ່? ຄັກບໍ່ນີ້? ເຂົາເຈົ້າກໍປູກເປັນແຖວເດ້ພີ່ນ້ອງເອີຍ, ເປັນແຖວກວ້າງ. ໂອ້ຍ ຕົ້ນໝາກໄມ້ເດ້ນີ້ພີ່ນ້ອງ ເຫັນບໍ່? ເບິ່ງຕົ້ນບັດນີ້ ອັນນີ້ນີ້ ຕົ້ນໄມ້ຕົ້ນນີ້ນີ້ ຕົ້ນໝາກໄມ້ນີ້ ອາຍຸມັນໄດ້ 4 ປີແລ້ວນີ້ພີ່ນ້ອງ. ເຂົາເຈົ້າກໍເລີ່ມຕົ້ນແຕ່ປູກຕົ້ນນ້ອຍໆແບບນີ້ລະນີ້. ເຫັນບໍ່? ປູກຫຼາຍພີ່ນ້ອງ ເປັນແຖວເລີຍລະ. ເຫັນບໍ່? ເບິ່ງງ່າມັນນີ້ ມັນບັດຢູ່ນີ້. ໂອເຄ. ເປັນແຖວກວ້າງເລີຍພີ່ນ້ອງເອີຍ, ເບິ່ງດູ ເບິ່ງນຳກັນເນາະ, ຄັກຂະໜາດເລີຍ. ໂອ້ ສະໂນນີ້ກໍເຕັມພື້ນມານີ້ ເຫັນບໍ່? ໂອ້ຍ ພື້ນດິນນີ້ພີ່ນ້ອງເອີຍ ເຫັນບໍ່ນີ້? ເຫັນບໍ່? ຕົ້ນອັນນີ້ກໍຕົ້ນອີ່ຫຍັງເນາະນີ້ ຕົ້ນຄຣິສມາດເນາະ. ຄັນແມ່ນຢູ່ບ້ານເຮົາ ເມືອງລາວເຮົາ ອາດຈະແມ່ນຢູ່ແຖວເຂດທາງເໜືອພຸ້ນລະພີ່ນ້ອງ, ຊຽງຂວາງບໍ ຫຼືວ່າຊຳນອກຊຳເໜືອພຸ້ນລະ ຢູ່ແຖວນີ້ເນາະ. ຄືນນີ້ສະໂນຕົກພີ່ນ້ອງເອີຍ, ສະໂນຕົກແລ້ວ ແຕ່ວ່າມັນກໍບໍ່ຫຼາຍ. ດຽວນີ້ໜາວປະມານ -4 ເດ້ພີ່ນ້ອງເອີຍ, -4. ຊິພາພໍ່ແມ່ພີ່ນ້ອງນີ້ມາເບິ່ງຕົ້ນໄມ້ນີ້ນະພີ່ນ້ອງ. ຕົ້ນໄມ້ນີ້ຖືວ່າເປັນໝາກພີຊ, ເຂົາເຈົ້າປູກໝາກໄມ້ນີ້ ຕົ້ນໄມ້ນີ້ບໍ່ຕາຍນີ້ພີ່ນ້ອງເອີຍ, ເຫັນບໍ່? ບໍ່ມີຕາຍພີ່ນ້ອງເອີຍ. ໂອ້ ເກັ່ງເດ້ພີ່ນ້ອງ ເຫັນບໍ່? ເດືອນ 6 ນີ້ມານີ້ ເຂົາເຈົ້າກໍຊິພາກັນມາລິໃບມັນອອກ ຕົ້ນມັນອອກ, ແຕ່ວ່າໃນເດືອນ 4 ເດືອນ 5 ນີ້ ແປວ່າມັນເກີດໃບກ່ອນພີ່ນ້ອງເອີຍ, ເກີດດອກ ອອກດອກແລ້ວຈະຄ່ອຍອອກໝາກເດ້ພີ່ນ້ອງເອີຍ. ມາເບິ່ງນຳກັນເນາະ ເຫັນບໍ່? ໂອ້ ພີ່ນ້ອງ ເຂົາເຈົ້າປູກຫຼາຍນະ ເປັນແຖວເລີຍລະພີ່ນ້ອງເອີຍ. ໂອ້ຍ ໜາວ ເຫັນບໍ່? ມັນກໍມີຟ້າລົມອີກເດ້ພີ່ນ້ອງ, ມື້ນີ້ມືດມົວ ສະໂນຕົກຫຼາຍ ເຫັນບໍ່ພີ່ນ້ອງເອີຍ? ເຫັນບໍ່? ສະໂນຕົກ. ໂອ້ ເບິ່ງໄປນຳກັນ. ແຕ່ວ່າຕົ້ນໄມ້ນີ້ນະ ຢູ່ບ້ານເຮົານີ້ ຄັນມັນໜາວໆ ສະໂນແນວນີ້ ໂອ້ ມັນຊິບໍ່ຕາຍບໍນີ້? ແຕ່ວ່າມັນກໍເກີດເປັນຕຸ່ມໃບມັນຢູ່ແລ້ວເດ້ພີ່ນ້ອງເອີຍ, ມັນບັດຢູ່ເດ້ດຽວນີ້ເດ້. ມັນບັດຢູ່ນີ້. ໂອ້ ຫຼາຍ ເຂົາເຈົ້າປູກຫຼາຍ. ແຕ່ວ່າເຂດນີ້ແປວ່າມີແຕ່ຕົ້ນໝາກໄມ້ໝາກຫຍັງພີ່ນ້ອງເອີຍ. ໜາວ ໜາວຫຼາຍ. ເຫັນບໍ່? ເສັ້ນສະໂນບໍ່? ເຫັນບໍ່? ຂາວປຽກເລີຍ. ແຕ່ແລ້ວມັນກໍບໍ່ຕາຍເດ້ພີ່ນ້ອງເອີຍ. ໂອ້ ຄັກຫຼາຍ ຄັກໆໆ. ເອົາ ສຸມມາພໍຄວນເນາະພີ່ນ້ອງເອີຍ, ໜາວຊິເຂົ້າອອກເຂົ້າໄປໃນກ່ອນ. ເປັນຈັ່ງໃດກໍຕາມເນາະ ຂໍຕິດຕາມເບິ່ງຄລິບວິດີໂອຂອງລຸງສີຕາເຮງແດ່ເດີພີ່ນ້ອງເອີຍ. ຊ່ວຍກົດໄລກົດແຊໃຫ້ຈັກບາດແດ່ເດີ. ຂໍຝາກຝັງໄວ້ນຳອ້ອມອົກຂອງຍາດຕິພີ່ນ້ອງທ່ານຜູ້ຊົມທຸກໆທ່ານເນາະ. ນີ້ກັນສາຍມາໃຫ້ເບິ່ງຄ່າວໆພີ່ນ້ອງ. ເຫັນບໍ່? ໂອ້ ຄັກໆໆໆ ສະໂນເດີນີ້ເດີພີ່ນ້ອງເອີຍ, ຂາວຊົ່ວຢູ່ນີ້. ສະໂນເດີ ເຫັນບໍ່? ຕາມພື້ນດິນນີ້ຂາວເລີຍພີ່ນ້ອງເອີຍ ເຫັນບໍ່? ຕົ້ນໄມ້ມັນກໍ ໂອ້ ບັກຫຼາຍໆ. ໂອ້ຍ ອາກາດກໍເນາະ. ເອົາ ເປັນຈັ່ງໃດກໍຕາມ ເອົາ ບາຍບາຍພີ່ນ້ອງເອີຍ, ໂອກາດໜ້າພົບກັນໃໝ່ເດີ ບາຍບາຍ.